ມາເດີ ມາກິນໝາກສົ້ມນຳກັນພີ່ນ້ອງ. ທຳອິດນີ້ກໍແມ່ນແຈ່ວປາແດກ ອັນນີ້ ຮ້ານລໍໂຕນີ້ຄັກເລີຍເນາະ ມີສາມແຈ່ວໃຫ້ເລືອກ ອັນນີ້ແຈ່ວປາແດກ ອັນນີ້ແຈ່ວຂີງ ອັນນີ້ແຈ່ວກຸ້ງຫວານ. ເລີ່ມຕົ້ນດ້ວຍອັນນີ້ ແຈ່ວປາແດກ. ກິນປາແດກນີ້ມາຕົງໆເລີຍເນາະ. ອັນນີ້ແມ່ນແຈ່ວຂີງ ອັນນີ້ ລອງເບິ່ງເດີ ແຈ່ວຂີງ. ລົດຊາດຈະອອກຂີງ ຫວານ. ອັນນີ້ແມ່ນແຈ່ວກຸ້ງຫວານເນາະ ມີກຸ້ງຝອຍຫອຍມານຳໂຕນີ້ນະ. ນີ້ ໂອ້ ອັນນີ້ ຖ້າປະສົມກັບໂຕປາແດກນີ້ຄືຊິຄັກເລີຍເນາະ ໂຕນີ້. ນີ້ ຫອມເຂົ້າຂົ້ວ ນ້ຳປາ. ມັນກໍແຊບແບບບໍ່ມີປາແດກ ອາດຈະເອີ້ນນ້ຳປາຫວານເລີຍ. ເອົາໄໝ ຂ້ອຍມັກນ້ຳປາແດກສຸດເລີຍ. ຊ່ວງນີ້ອາກາດປ່ຽນແປງ ເປັນຫວັດໜຶ່ງ. ເປັນອີສົ້ມຂະໜາດນະ. ຂ້ອຍມັກແຈ່ວປາແດກ. ແຈ່ວຂີງກິນບໍ່ດູ. ມັນກໍດີຄົນລະແບບ. ມີນ້ຳປາຫວານ. ມະຂາມຊິກິນໄດ້ບໍ່ນີ້ ມະຂາມ? ເປັນຫວັດແທ້ວະ. ອັນນີ້ແມ່ນນ້ຳປາຫວານໂຕນີ້. ຮູ້ສຶກວ່າຕ້ອງປະສົມກັນຈຶ່ງແຊບ. ເອົາປະສົມກັນເບິ່ງເນາະ. ແຈ່ວຂີງ. ແຈ່ວປາແດກລົງໄປ. ເວລາເຮົາກໍຄົນ. ສາມຢ່າງປະສົມກັນນີ້. ລວມກັນສາມແຈ່ວ ລົງໂຕສຸດ. ສາມແຈ່ວປະສົມເຂົ້າກັນຄືລົງໂຕສຸດ ແຈ່ວປາແດກ ແຈ່ວຂີງ ແລ້ວກະແຈ່ວນ້ຳປາຫວານ. ຂາມດອງກໍສົ້ມແທ້. ປະສົມກັນພໍດີ. ມະຂາມສົ້ມເພີດ. ຫອມໜ້ອຍ. ໄວ້ກັບມະຂາມ ຂາມສົ້ມ ມ່ວງໆ ພໍໄດ້ຢູ່.